ນາຍົກລັດຖະມົນຕີ ສອນໄຊ ສີພັນດອນ ລົງຢ້ຽມຢາມຜູ້ປະສົບໄພນ້ຳຖ້ວມທີ່ເມືອງຊຽງຮ່ອນ ແຂວງໄຊຍະບູລີ. ຂ່າວຈາກແຂວງໄຊຍະບູລີລາຍງານວ່າ ໃນວັນທີ 30 ກໍລະກົດ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍຄະນະຜູ້ແທນ ໄດ້ເຄື່ອນໄຫວຢ້ຽມຢາມເມືອງຊຽງຮ່ອນ ແຂວງໄຊຍະບູລີ ເພື່ອຕິດຕາມສະພາບຜົນກະທົບຈາກໄພນ້ຳຖ້ວມ ແລະ ໃຫ້ກຳລັງໃຈປະຊາຊົນ. ການລົງພື້ນທີ່ຄັ້ງນີ້ໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກທ່ານ ພົງສະຫວັນ ສິດທະວົງ ເຈົ້າແຂວງໄຊຍະບູລີ, ທ່ານ ແສງອາທິດ ລາວບຽດຢາທໍ ເລຂາພັກເມືອງຊຽງຮ່ອນ ພ້ອມດ້ວຍການນຳຈາກແຂວງ ແລະ ເມືອງ. ໃນໂອກາດນີ້, ທ່ານ ແສງອາທິດ ລາວບຽດຢາທໍ ເລຂາພັກເມືອງຊຽງຮ່ອນ ໄດ້ລາຍງານສະພາບຄວາມເສຍຫາຍທີ່ເມືອງຊຽງຮ່ອນໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມເຖິງສອງຄັ້ງໃນເດືອນກໍລະກົດ ຄື ຄັ້ງທີໜຶ່ງ ລະຫວ່າງວັນທີ 16 ຫາ 17 ກໍລະກົດ 2025 ໄດ້ເກີດຝົນຕົກໜັກຕິດຕໍ່ກັນ ເຮັດໃຫ້ນ້ຳໄຫຼສຸກ ແລະ ໄຫຼຢ່າງຖ້ວມເຮືອນຊານ, ພື້ນຖານໂຄງລ່າງ ແລະ ພື້ນທີ່ທຳການຜະລິດຂອງປະຊາຊົນ. ໄພພິບັດຄັ້ງນີ້ໄດ້ສົ່ງຜົນກະທົບຕໍ່ປະຊາຊົນໃນທັງໝົດ 30 ບ້ານ, ມີ 1,877 ຄອບຄົວທີ່ໄດ້ຮັບຜົນກະທົບ, ເຊິ່ງຄິດເປັນຈຳນວນພົນລະເມືອງທັງໝົດ 9,051 ຄົນ, ໃນນັ້ນມີເພດຍິງ 4,416 ຄົນ. ມູນຄ່າຄວາມເສຍຫາຍລວມທີ່ຖືກປະເມີນໄວ້ແມ່ນສູງເຖິງ 17.7 ຕື້ກວ່າກີບ. ຄັ້ງທີສອງ ລະຫວ່າງວັນທີ 22 ຫາ 23 ກໍລະກົດ 2025 ເມືອງຊຽງຮ່ອນຍັງສືບຕໍ່ໄດ້ຮັບຜົນກະທົບຈາກພາຍຸວິພາ, ເຊິ່ງໄດ້ເຮັດໃຫ້ທີ່ຢູ່ອາໄສ ແລະ ພື້ນຖານໂຄງລ່າງຕ່າງໆ ໄດ້ຮັບຄວາມເສຍຫາຍເພີ່ມເຕີມອີກ, ຄິດເປັນມູນຄ່າເສຍຫາຍທັງໝົດ 4.6 ຕື້ກວ່າກີບ. ຫຼັງຈາກຮັບຟັງລາຍງານແລ້ວ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດໂອ້ລົມຕໍ່ພະນັກງານຂອງເມືອງ ແລະ ປະຊາຊົນຜູ້ປະສົບໄພ ເພື່ອໃຫ້ກຳລັງໃຈ ແລະ ສະແດງຄວາມເປັນຫ່ວງເປັນໃຍ. ພ້ອມກັນນັ້ນ, ທ່ານຍັງໄດ້ມອບເຄື່ອງອຸປະໂພກບໍລິໂພກທີ່ຈຳເປັນ ແລະ ຄອມພິວເຕີຕັ້ງໂຕະຈໍໜຶ່ງຊຸດ ເພື່ອນຳໃຊ້ເຂົ້າໃນວຽກງານຢູ່ຫ້ອງການຕາແສງ ເພື່ອເປັນການປະກອບສ່ວນຊ່ວຍເຫຼືອໃນການຟື້ນຟູ ແລະ ບັນເທົາຄວາມເດືອດຮ້ອນຂອງປະຊາຊົນໃນເບື້ອງຕົ້ນ.